ຕົວນີ້ມັນມາກອງກັນ ໂອ້ ເປັນຫຼາຍຮ້ອຍ ຫຼາຍຮ້ອຍຕົວ ເຫັນບໍ່? ນີ້ຄືອາຫານ ກິນສົດໆໄດ້ຄືກັນ. ໂອ້ຍ ເລີ່ມຕາ. ໂອ້ ເຈີຂອງແທ້ ໂອ້. ນີ້ຄືຕົວແມ່ເນາະ ພາສາລາວ ໜອນໄມ້ພາຍ ເຕັມເລີຍ ເພາະຊ່ວງນີ້ພໍດີມັນໃຫຍ່ເຕັມທີ່ລະ ລາວຊິກາຍເປັນແມງກະເບືອນະ ຈະກາຍເປັນ ຄວັນຊິກາຍເປັນແມງກະເບືອ ມັນຊິກາຍແບບວ່າຕົວແຂງໆ ແດງໆ ຫັ້ນນະ ຈຳສິນຈັກ 2-3 ເດືອນ ຈຶ່ງບິນອອກໄປເປັນແມງກະເບືອ. ໂອ້ ຫຼາຍເຕີບ ມັນມາກອງຢູ່ນີ້ໝົດ. ນີ້ມັນກິນແຕ່ເທິງພຸ້ນລົງມາເນາະ ກິນແຕ່ເທິງພຸ້ນລົງມາ ແລ້ວກໍລົງມາ ແລ້ວກິນ ກິນ ກິນ ກິນລົງມາ ມັນຊິລົງມາທາງລຸ່ມພີ້ເນາະ. ນີ້ ມີຊາວບ້ານເຂົາມາຕັດກ່ອນແລ້ວ ເຫັນບໍ່? ແຕ່ວ່າເຂົາບໍ່ເຫັນ ເຂົາຄິດວ່າມັນບໍ່ມີນະ ທີ່ຈິງມັນມີເດ້ ເຫັນບັກຫຼາຍໆ. ໂອ້ ຂອງແທ້ ອາຍະ ສົງໄສໜ້າຈະແມ່ນຄົນເຖົ້າເຂົາມາເອົາ ແລ້ວກໍປີນຂຶ້ນບໍ່ໄດ້ ເພາະມັນຈະສູງຈາກໜ້າດິນ. ນີ້ຄືອາຫານ ກິນສົດໆໄດ້ຄືກັນ. ໂອ້ຍ ເລີ່ມຕາ. ຫຼາຍໆ ເປັນຮ້ອຍ ເປັນ 200-300 ໂຕພຸ້ນແຫຼະ. ດຽວເກັບກ່ອນເດີພີ່ນ້ອງ. ຄືຕົວນີ້ກໍໜ້າຈະມີຢູ່ ຄືວິທີການສັງເກດງ່າຍໆວ່າ ໂຕໃດມີອັນ ໂຕໜອນໄມ້ພາຍເນາະ ກໍຄືນີ້ ຖ້າກໍລະນີໂຕໃດມີນີ້ ໂຕນີ້ມັນບໍ່ອອກເນາະ ມັນຊິຫົ່ມໄວ້ໝົດແບບນີ້ ເຫັນບໍ່? ມັນຈະແຕກຕ່າງຈາກອັນໂຕອື່ນນີ້ ຄືໂຕນີ້ບໍ່ມີ. ນີ້ມັນລອກອອກໝົດ. ນີ້ໂຕນີ້ມັນມີ ໂຕນີ້ຫົ່ມໄວ້ ສະແດງວ່າໂອກາດຊິມີນີ້ປະມານ 90 ເປີເຊັນ 90 ເປີເຊັນເນາະ. ດຽວຊິລອງເບິ່ງເດ້ ໂຕອື່ນມັນບໍ່ມີເດ້. ແລ້ວກະໂຕທີ່ມັນຊິໄປອາໄສຢູ່ນີ້ ມັນຈະເປັນໜໍ່ທີ່ຫາກໍອອກປີນີ້ເນາະ. ໂຕໃດທີ່ມັນແກ່ຕົວໄປແລ້ວ ມັນຊິບໍ່ມີແລ້ວ ມັນຊິອອກ ຊິບິນອອກໝົດແລ້ວເນາະ. ຄືໂຕນີ້ໂອກາດມີນີ້ 90 ເປີເຊັນ. ດຽວຊິລອງຕັດເບິ່ງ. ມື້ນີ້ເຮົາມາຕັດໄມ້ພາຍໄປລ້ອມຮົ້ວເນາະ ແລ້ວກໍບັງເອີນມີອາຫານຊັ້ນເລີດ ກໍເລີຍວ່າຕັດໄປນຳ. ໂອ້ ມັນໜ້າຈະລົງໄປລຸ່ມແລ້ວທຸກຄົນ. ນີ້ມັນກິນໝົດລະ ທັງລົມ ທັງລົມ. ເອີຍ ອາຫານຫາກິນງ່າຍໆ. ຊິລອງຕັດລົມນີ້ເບິ່ງກັນ. ບໍ່ມີຕາກ້ອງດອກ ຈະລຳບາກໜ້ອຍໜຶ່ງ. ບໍ່ຮູ້ວ່າມັນລົງມາຮອດໂຕໃດ. ລອງແກະໂຕນີ້ເບິ່ງ. ໂອ້ ບໍ່ມີ ໜ້າຈະລົງມາລຸ່ມພີ້ແລ້ວແຫຼະ. ດຽວລຸ້ນກັນເດີ. ອັນນີ້ຄືອາຫານທ່ຽງ ອາຫານທ່ຽງ. ເອີ ມີ ມີທຸກຄົນ. ໂອ້ ອາຫານຊັ້ນເລີດນີ້ ເຫັນບໍ່? ນີ້ ນີ້ຄືຂອງແທ້ເດີ ເຫັນບໍ່? ຕຸ້ຍພີດີງາມ ອ້ວນທ້ວນ ຊ່ວງນີ້ນະ ພໍດີ ຊິຮອດລະດູມັນຊິຕາມສິນລະ. ໂອ້ Amazing Amazing ອາຫານບ້ານໆ ໂອ້ ນີ້. ໂອ້ ຫຼາຍ ກິນໄດ້ ເຮີ້ຍ ຕົກຕົວໜຶ່ງລະ. ກິນໄດ້ ກິນໄດ້ ດຽວໄປທອດ ໄປເຮັດອາຫານ. ເພາະມື້ນີ້ເຮົາມາລ້ອມຮົ້ວ ເສຍເຫື່ອເສຍແຮງ ເສຍເຫື່ອເນາະ ເສຍແຮງຫຼາຍ. ໂອເຄ ໄປເອົາບັ້ງກັນ. ສຸດຍອດເລີຍ ອາຫານບ້ານໆເດີ ມີໂປຣຕີນສູງ. ຄືປົກກະຕິເນາະ ຖ້າຊ່ວງທີ່ມັນຍັງເປັນຕົວອ່ອນໆຢູ່ນະ ມັນຊິບໍ່ກອງກັນແບບຢູ່ບ່ອນດຽວກັນແບບນີ້ເດີ. ມັນຊິກະແຈກກະຈາຍເນາະ ກະແຈກໄປແບບເປັນບັ້ງເປັນບັ້ງ ແຕ່ລະບັ້ງມັນມີເນາະ ມັນແຍກໃຫຍ່ກັນຢູ່. ແຕ່ວ່າຕອນນີ້ມັນແກ່ຕົວແລ້ວ ກໍມັນຊິມາກອງກັນຢູ່ບ່ອນນີ້ ເພື່ອຈາມສິນ. ຄືຫຼັງຈາກມັນເປັນແບບວ່າຕົວອ້ວນທ້ວນສົມບູນແບບນີ້ແລ້ວ ມັນຊິກາຍເປັນຕົວແກ່ເນາະ ແຂງໆ ແລ້ວກໍມັນຊິບໍ່ເໜັງບໍ່ເຕັງແບບນີ້ແຫຼະ ມັນຊິເກາະແບບນີ້ຢູ່ເນາະ. ລໍເວລາກາຍເປັນແມງຜີເສື້ອໂບຍບິນ. ນີ້ຄືວົງວັດທະຈັກຂອງມັນ. ຕອນນີ້ມັນມາກອງກັນ ໂອ້ ເປັນຫຼາຍຮ້ອຍ ຫຼາຍຮ້ອຍຕົວ ເຫັນບໍ່? ໂອ້ ເກັບໃສ່ບັ້ງນີ້. ເຕັມເລີຍ ເຕັມເລີຍ ເຕັມບັ້ງເລີຍ. ອາຫານອະລ່ອຍ. ຜູ້ໃດທີ່ແບບວ່າເປັນພູມແພ້ນີ້ກິນຫຼາຍກໍບໍ່ດີ ຄືຂ້ອຍກິນຫຼາຍບໍ່ໄດ້ ເພາະວ່າຕົວນີ້ຈະມີໂປຣຕີນສູງໆ. ນີ້ຢູ່ກ້ອງນັ້ນໜ້າຈະມີອີກ ເຫັນບໍ່? ມີຮູອອກເຂົ້າໄປ ມັນອັດຮູໄວ້. ໜ້າຈະມີອີກເດີ ໂຕນີ້ເນາະ. ລອງເກັບໂຕນີ້ໝົດກ່ອນ ດຽວໄປທອດກິນ. ໂອ້ໂຍ ຂອງແທ້ ຂອງແທ້. ໂອ້ ເຮົາຕັດສະເພາະສອງບັ້ງນີ້ ໜ້າຈະໄດ້ຫຼາຍຮ້ອຍໂຕຢູ່. ໂອ້ ມີຫຼາຍ ມີຫຼາຍ ເພາະວ່າຊ່ວງນີ້ຊາວບ້ານເຂົາບໍ່ຫາກັນແລ້ວ ເຂົາຈະຫາກັນຊ່ວງເດືອນ 9 ເນາະ ກັນຍາຍົນ ເດືອນສິງຫານີ້ນະ. ຕອນນີ້ຮອດເດືອນ 11 ລະ ທ້າຍເດືອນ 11 ລະ ກໍເລີຍວ່າເຂົາບໍ່ຫາກັນແລ້ວ. ໂອເຄ ເຮົາເກັບກ່ອນ. ດຽວເກັບເອົາບັ້ງນີ້ ແລ້ວກໍລອງຊິຕັດບັ້ງນີ້ອີກ. ຄືຕອນນີ້ເຮົາເກັບໝົດແລ້ວທຸກຄົນ ແຕ່ວ່າສັງເກດເຫັນວ່ານີ້ພຸ້ນເນາະ ມັນຈະມີຮູອອກໄປທາງດ້ານລົມ ແລ້ວກະມີໃຍມັນຂອງມັນອັດໄວ້ນະ. ສົງໄສມັນໜ້າຈະມີຢູ່ຕົວນີ້ຕໍ່ ກໍເລີຍວ່າຊິລອງຕັດເບິ່ງ. ໂອເຄເດີ ແລ້ວກໍຢູ່ເທິງແດ່ ເຜື່ອວ່າເນາະ ເຜື່ອມັນຊິມີອີກ. ດຽວລຸ້ນນຳກັນເດີ. ຈົນຊິຈຳພື້ນແລ້ວ ເຫັນບໍ່? ມາກິນແຕ່ເທິງລົງມາລົມ. ໂອ້ຍ ມືຈະສັ່ນໜ້ອຍໜຶ່ງເດີ ບໍ່ມີຂາກ້ອງ ບໍ່ມີຫຍັງ ເພາະວ່າບໍ່ໄດ້ເຕັມຕົວມາຖ່າຍເນາະ. ໂອ້ ມີນ້ຳ ມັນນ້ຳບໍ່ມີແລ້ວແຫຼະ. ນີ້ຄືບ່ອນມັນຂີ້ ບ່ອນມັນຍ່ຽວຖິ້ມບໍ່. ເຮັດທົ່ວເທິງນີ້ເບິ່ງ. ມັນໜ້າຈະ ໂອ້ ບໍ່ມີແລ້ວ. ນີ້ເຫັນບໍ່ ທີ່ມັນອັດໄວ້ ເພື່ອອັດ ເພື່ອບໍ່ໃຫ້ນ້ຳມັນລົງມາເນາະ ເພາະວ່າຢູ່ເທິງພຸ້ນມັນກິນລົງມາໝົດແລ້ວເດ້. ໂອ້ ມີສອງສາມ ສອງໂຕ ມີສອງສາມໂຕຢູ່ໃນ. ບໍ່ແນ່ ບໍ່ແນ່ ເຫັນບໍ່ ນີ້ ນີ້ ໂອ້. ໂອເຄ ໂອເຄ ເຮົາຊິເກັບມັນກ່ອນ.